ເນາະ ນ້ອງຫຼ້າເນາະ. ໂດຍ. ແນະນຳຊື່ແດ່ດູນ້ອງ. ຊື່ນ້ອງນ້ຳຝົນ. ນ້ອງນ້ຳຝົນ. ໂດຍ. ອາຍຸ? ອາຍຸ 16. ອາຍຸ 16 ປີ. ໂອ້ ຍັງຮຽນຢູ່ແມ່ນບໍ່? ແມ່ນ. ອາຍຸ 16 ປີ ຮຽນ ມ.ໃດນ້ອງຫຼ້າ? ຮຽນຢູ່ ມ.6. ໂອ້ ມ.6 ເນາະ. ໂດຍ. ໂດຍ ນ້ອງຕັ້ງໃຈຊິຮຽນຈົບ ມ.7 ບໍ່? ແມ່ນ. ໂດຍ ຄືນ້ອງອາຍຸຍັງນ້ອຍເນາະ ນ້ອງຫຼ້າເນາະ 16 ປີ. ຄືມື້ນີ້ກະຈັ່ງໃດ ນ້ອງອອກມາເປີດໃຈແມ່ນບໍ່? ແມ່ນ. ນ້ອງເປີດໃຈນີ້ຫາແບບ ຫາຄູ່ຊີວິດ ຫຼືວ່າຫາແຄ່ຄົນໂອ້ຄົນລົມ? ຫາຄົນລົມ ຫາຄົນຄຸຍ. ໂດຍ. ຢາກມີຄົນລົມຄົນຄຸຍ. ແມ່ນ. ທີ່ຜ່ານມານ້ອງກະເຄີຍໂອ້ລົມຜູ້ບ່າວບໍ່? ເຄີຍ. ໂອ້ ເຄີຍຢູ່ເນາະ. ເຄີຍ. ແຕ່ປັດຈຸບັນນີ້ກະຍັງມີລົມຢູ່ບໍ່? ບໍ່ ບໍ່ມີ. ບໍ່ມີເນາະ. ໂອ້ ຖືວ່າໂສດເປັນທາງການເລີຍ. ໂດຍ. ມື້ນີ້ອອກມາເປີດໃຈນີ້ ນ້ອງມັກຜູ້ບ່າວທາງໃດ? ມັກຜູ້ບ່າວທາງໄທ. ໂອ້ ມັກຜູ້ບ່າວທາງໄທ. ໂດຍ ເປັນແນວໃດນ້ອງຫຼ້າ ຄືວ່າມັກໜຸ່ມໄທ? ເຄີຍລົມບໍ່ຜູ້ບ່າວໄທນີ້? ເຄີຍ. ແລ້ວມີຄວາມຮູ້ສຶກວ່າມັກຜູ້ບ່າວໄທ? ອາຍຸເພິ່ນເດນ້ອງຫຼ້າ? ອາຍຸເພິ່ນ 50 ລົງມາ. 50 ລົງມາ. ນ້ອງຊິໂອ້ລົມນຳໄດ້ບໍ່? ໄດ້. ໄດ້ແທ້ບໍ່? ໄດ້ແທ້. ໂອ້ ເພາະວ່າຫ່າງກັນຫຼາຍເດ້ເນາະ ສະໜຸກເນາະ. ໂດຍ. ຄືນ້ອງນີ້ 16 ປີ. ນ້ອງຊິບໍ່ຕິວ່າເພິ່ນເຖົ້າບໍ່ນ້ອງຫຼ້າ? ບໍ່ຕິ. ໂດຍ. ເປັນແນວໃດຄືວ່າມັກລຸ້ນໃຫຍ່ແທ້ນ້ອງຫຼ້າ? ມີຄວາມມັກ. ມີຄວາມມັກສ່ວນໂຕ. ແມ່ນ. ບອກບໍ່ຖືກວ່າເປັນຫຍັງ ຍ້ອນຫຍັງ. ບໍ່ໄດ້ແຕ່ມັກຢ່າງດຽວເນາະນ້ອງຫຼ້າ. ໂດຍ. 40-50 ເພິ່ນເຄີຍມີລູກມີເມຍມາກ່ອນເດ້ຊະ? ໄດ້. ໄດ້ບໍ່? ໄດ້. ພໍ່ຮ້າງພໍ່ໝ້າຍ ໄດ້ເນາະ? ໄດ້. ໂອ້ ລູກສອງລູກສາມເດ້ຊະນ້ອງຫຼ້າ? ໄດ້. ນ້ອງຊິບໍ່ຕິບໍ່ລັງກຽດເພິ່ນບໍ່? ບໍ່ຕິ. ໂດຍ. ຖືວ່າໂອ້ລົມໄດ້? ໄດ້. ໃນອະນາຄົດເອົາເຮັດສາມີໄດ້ບໍ່? ເຮັດໄດ້. ຕ້ອງໂອ້ລົມດົນບໍ່ນ້ອງຫຼ້າ ຈັ່ງຊິພ້ອມແບບເປັນຊູ້ເປັນແຟນ ແບບສະຫຼະໂສດແບບນີ້? ປະມານ 5-6 ເດືອນ. 5-6 ເດືອນ. ໄລຍະເວລາໂອ້ລົມກັນເນາະ. ໂດຍ. ຫຼືວ່າເບິ່ງໃຈກັນ. ໂດຍ. ໂດຍ. ເປັນຈັ່ງໃດ ແບບວ່າມີໝູ່ແນະນຳໃຫ້ມາເປີດໃຈບໍ່ ຫຼືວ່າແບບຢາກເປີດເອງ? ດີມາກ. ມີໝູ່ແນະນຳ. ແລ້ວກໍຢາກເປີດເອງພ້ອມ. ທັງສອງເລີຍ. ແມ່ນ. ຢາກເປີດແບບຫາຄົນຄຸຍທາງໄກ. ແມ່ນ. ໂດຍ. ກໍເລີຍວ່າມື້ນີ້ກໍມາເປີດໃຈຫາໜຸ່ມທາງໄກ ໜຸ່ມໄທ. ໂດຍ. ໜຸ່ມຕ່າງປະເທດ ແບບໜຸ່ມລາວແບບນີ້ນະ ບໍ່ມັກບໍ່ຊະນ້ອງຫຼ້າ? ບໍ່ມັກ. ມັກໄດ້ແຕ່ໜຸ່ມໄທຢ່າງດຽວ. ມັກໜຸ່ມໄທເພິ່ນວ່າທຸກຄົນ ໜຸ່ມລາວ ໜຸ່ມຕ່າງປະເທດ ນ້ອງເພິ່ນບໍ່ມັກເດ້ນີ້. ໂດຍ. ອັນນີ້ຄືຄວາມຊອບ ຄວາມມັກຂອງນ້ອງເນາະ. ໂດຍ. ໂດຍ. ນ້ອງມີສະເປັກບໍ່ຊະ? ສະເປັກ ແບບໃດ? ມັກຜູ້ບ່າວແບບໃດ? ມັກຜູ້ບ່າວແບບສູງກວ່າ. ສູງກວ່າ. ແມ່ນ. ໜ້າທາງຫຼັງຄົມບໍ່ນ້ອງຫຼ້າ? ທຳມະດາ. ທຳມະດາເນາະ. ໂດຍ. ສ່ວນນ້ອງຝົນນີ້ນ້ຳໜັກເທົ່າໃດ? 25 26. ໂດຍ. ໂດຍ. ປ້າ ໂຕນ້ອຍແທ້ນ້ອງຫຼ້າ ບໍ່ຮອດ 30 ກິໂລຊ້ຳ. ໂດຍ. ອຸ້ມບາດດຽວປິວແບັງເລີຍ. ຄືລົດເນາະ ໄປຝັ່ງໄທຈ່ອຍ. ຄວາມສູງເດ້ນ້ອງຫຼ້າ? ວ້າວ ລົມແຮງເລີຍເນາະ. 122. ສູງປະມານ 122. ນ້ຳໜັກເທົ່າໃດກໍ 26 ບໍ່ 26 20 ຫຍັງກໍ 25 26 ບໍ່? ແມ່ນ. ນ້ອງເວົ້າກີ້ນີ້ 25 26 ນະ ສາວລາວນ້ອຍ. ບໍ່? ແມ່ນ. ເປັນໄດ້ນ້ອງຫຼ້າ ແບບວ່າກິນແບບກິນເຂົ້າກິນນ້ຳຢູ່ບໍ່? ກິນ. ກິນມື້ໜຶ່ງຈັກເທື່ອ? ສາມ. ສາມເທື່ອ ສາມສີ່ເທື່ອ. ກະສົມຄວນແລ້ວສ່ຳນັ້ນເນາະ. ແຕ່ວ່ານ້ຳໜັກນີ້ບໍ່ຂຶ້ນ ແລ້ວກະບໍ່ອ້ວນຂຶ້ນ. ໂດຍ. ຫຼືວ່າຄອບຄົວທາງນ້ອງມີແຕ່ຄົນໂຕນ້ອຍບໍ່? ແມ່ນ ມີແຕ່ຄົນໂຕນ້ອຍ. ກໍເລີຍວ່າເນາະ. ໂດຍ. ໄປຕາມ ໂດຍ ຄືນ້ອງອອກມາເປີດໃຈແບບນີ້ ພໍ່ແມ່ເພິ່ນກໍຮູ້ບໍ່ນ້ອງຫຼ້າ? ຮູ້. ເພິ່ນກໍເຕັມໃຈບໍ່? ໃຈ. ຖືວ່າເຕັມໃຈໃຫ້ມາເປີດໃຈຫາຄົນໂອ້ຄົນລົມ ຄົນເບິ່ງແຍງລູກສາວ. ນ້ອງຝົນມີພີ່ນ້ອງຈັກຄົນ? ບໍ່ຈື່. ບໍ່ຈື່. ແບບພີ່ນ້ອງແທ້ໆເດ້ ມີຈັກຄົນ? ແບບອ້າຍເອື້ອຍແບບນີ້ມີບໍ່? ບໍ່ມີ. ລູກສາວ ມີແຕ່ນ້ອງ. ມີນ້ອງ. ໂດຍ. ສະແດງວ່ານ້ອງນ້ຳຝົນນີ້ເປັນລູກກົກບໍ່? ແມ່ນ. ເປັນລູກສາວກົກ. ມີນ້ອງຈັກຄົນ? ມີນ້ອງສອງຄົນ. ໂອ້ ນ້ອງສອງຄົນເນາະ. ຖ້າວ່ານ້ອງນີ້ມີສາມີນີ້ ນ້ອງກໍໄປຢູ່ນຳໄດ້ບໍ່? ຢູ່ໄດ້. ໄປສ້າງໄປສານຳເພິ່ນໄດ້ເນາະ. ໄດ້. ຄືນ້ອງວ່າຊອບໜຸ່ມໄທແບບນີ້ນີ້ ກໍຊິໄດ້ໄປຢູ່ນຳເພິ່ນເດ້ນ້ອງຫຼ້າ. ເພິ່ນມາມີໄດ້ນະນ້ອງຫຼ້າ. ໂດຍ. ມາດົນມີໄດ້ເນາະ ສາວລາວນ້ອຍ. ເພິ່ນກໍຕ້ອງການສາມີໄປຢູ່ຝັ່ງພຸ້ນ. ນ້ອງມັກຢູ່ບໍ່ສາວຜູ້ບ່າວສູບຢາ ກິນເຫຼົ້າກິນເບຍນີ້? ບໍ່ມັກຜູ້ບ່າວສູບຢາ. ມາສະຕິ. ຄັນວ່າສູບຢານີ້ຖືວ່າບໍ່ມັກເນາະ. ບໍ່ມັກ. ໂດຍ. ກິນເຫຼົ້າກິນເບຍເດ້ສາວນ້ອງລະ? ກິນເຫຼົ້າກິນເບຍກໍໄດ້. ເຫຼົ້າເບຍນີ້ຖືວ່າກິນໄດ້ເນາະ. ແຕ່ສູບຢາລະສູບບໍ່ໄດ້ເນາະ. ບໍ່ໄດ້. ອັນນີ້ຄືບໍ່ມັກເນາະ ສ່ວນທີ່ນ້ອງບໍ່ມັກ. ແບບອາຊີບຂອງເພິ່ນນີ້ເດສາ ນ້ອງມັກຜູ້ບ່າວເຮັດອາຊີບຫຍັງ? ໄດ້ໝົດ. ບໍ່ໄດ້ຕິບໍ່? ບໍ່ໄດ້ຈຳກັດບໍ່? ບໍ່. ໂດຍ. ຖ້າວ່າມີຜູ້ມັກຮັກອີ່ຫຼີນີ້ ນ້ອງກໍຊິເອົາເພິ່ນແທ້ບໍ່ນ້ອງລະ? ເອົາ. ເອົາແທ້ເນາະ. ເອົາແທ້. ຢ້ານວ່າເນາະ ຢ້ານວ່າແບບຕິວ່າເພິ່ນອາຍຸຫຼາຍ 40-50 ແບບນີ້. ໂດຍ ໂດຍ. ຄືນ້ອງນີ້ໝັ້ນໃຈເນາະ. ໝັ້ນໃຈ. ແບບນິໄສໃຈຄໍຜູ້ບ່າວເດ ນ້ອງມັກຄົນແບບໃດສະ? ແບບນິໄສໃຈດີ. ໃຈດີ. ໂດຍ. ເວົ້າຈາສຸພາບບໍ? ແມ່ນ. ມັກຢູ່ບໍ່ຜູ້ບ່າວໃຈຮ້ອນ? ບໍ່ມັກ. ບໍ່ມັກເນາະ. ໂດຍ. ສ່ວນໂຕນ້ອງນ້ຳຝົນນີ້ໃຈຮ້ອນໃຈເຢັນ? ໃຈເຢັນ. ໃຈເຢັນເນາະ. ໂດຍ. ຄືນ້ອງເປັນຄົນໃຈເຢັນ. ໂດຍ. ຖ້າວ່າມີຜູ້ບ່າວເຂົ້າມາໂອ້ລົມນຳນີ້ ຂໍເປັນຄົນທີ່ວ່າບໍ່ໃຈຮ້ອນເກີນໄປ. ແມ່ນ. ເອົາເປັນຜູ້ດີພໍງາມເນາະ. ໂດຍ. ໂດຍ. ແບບຄືນ້ອງນີ້ ອາຍຸນ້ອຍໆແບບນີ້ນີ້ນ້ອງລະ ຖ້າວ່າເພິ່ນຊວນນ້ອງໄປຫຼິ້ນໄປທ່ຽວ ນ້ອງກໍຊິໄປບໍ່? ໄປ. ໄປໄດ້ເນາະ. ໄປໄດ້. ມາ ເພິ່ນມາຫາເລີຍ ຈະໃຫ້ມາບໍ່? ໃຫ້ມາ. ມາໄດ້ແທ້ບໍ່? ມາໄດ້ແທ້. ບາງທີເພິ່ນອາດຈະບໍ່ໄດ້ຄິດແບບຊູ້ແບບແຟນ ເພິ່ນຢາກມາຢ້ຽມແບບໃນຖານະລູກຫຼານບໍ່ ຫຼືວ່ານ້ອງນຸ່ງບໍ່ ແບບນີ້ເນາະ. ໂດຍ. ຖານະຄອບຄົວເປັນແນວໃດຊະນ້ອງລະ? ກະທຳມະດາ. ພໍ ຄືຢູ່ເຮືອນນ້ອງນີ້ ທັງເບິດນີ້ຢູ່ກັນຈັກຄົນ? ຫ້າຄົນ. ຫ້າຄົນ. ພໍ່ແມ່ ນ້ອງ ແລ້ວກະນ້ອງອີກສອງຄົນ. ໂດຍ. ແມ່ນ. ແຕ່ວ່າເຂົ້າ 30-40 ນີ້ນະ ຄືບໍ່ກຸ້ມເນາະ. ບໍ່ກຸ້ມ. ໂດຍ ຄືນ້ອງຍັງຮຽນແບບນີ້ກະແບບ ແມ່ກັບພໍ່ແມ່ນບໍ່ສົ່ງຮຽນນີ້? ແມ່ນ. ຖ້າຮຽນຈົບ ມ.7 ແລ້ວນີ້ ນ້ອງຊິຮຽນຕໍ່ຢູ່ບໍ່? ຮຽນຕໍ່. ຮຽນເປັນຫຍັງນ້ອງລະ? ຮຽນເປັນຄູ. ໂອ້ ຮຽນເປັນຄູ. ລອງບອກສາເຫດເບິ່ງດູລະ ຄືວ່າມັກເປັນຄູບັດນີ້? ຢາກສອນ. ຢາກສອນຄວາມຮູ້. ໂດຍ. ແບ່ງປັນຄວາມຮູ້ໃຫ້ນ້ອງໆນັກຮຽນ. ແມ່ນ. ໂດຍ ຢ້ານວ່າປວດຫົວກັບເດັກນ້ອຍເນາະ. ໂດຍ. ໂດຍ ອັນນີ້ຄືຢາກຮຽນເປັນຄູເນາະ. ໂດຍ. ປະມານຈັກປີນ້ອງລະຈັ່ງຊິຈົບນີ້? ໃນການຮຽນເປັນຄູນີ້ ຮຽນຈັກປີ? ປະມານ 5-6 ປີ. 5-6 ປີບໍ? ໂດຍ. ນ້ອງກໍຄືຊິພຸ້ນແຫຼະເນາະ 20 ປາຍປີເນາະ. ແມ່ນ. ໂອ້ ຕອນນີ້ຍັງຢູ່ ມ.6 ປີໜ້າກໍ ມ.7 ເນາະ. ໂດຍ. ກໍຕົກຢູ່ 6 ປີພຸ້ນແຫຼະ. ໂດຍ. ຖ້າວ່າມີຜູ້ບ່າວໃນຊ່ວງນີ້ນີ້ ຄືນ້ອງວ່າລົມຜູ້ບ່າວ 50 ແບບນີ້ນະນ້ອງລະ ເພິ່ນຊິຖ້ານ້ອງໄດ້ບໍ່ 5-6 ປີແບບນີ້? ຖ້າວ່າເພິ່ນຖ້າບໍ່ໄດ້ນີ້ ນ້ອງສາມາດແບບສະຫຼະໂສດ ຕັດສິນໃຈແຕ່ງງານສ້າງຄອບຄົວໄດ້ບໍ່? ຍັງບໍ່ໄດ້. ຖືວ່າຍັງບໍ່ມີຄວາມພ້ອມເນາະ. ໂດຍ. ໃນການແຕ່ງງານເນາະ. ໂດຍ. ໂດຍ. ໂອ້ ຄິດວ່າຈັກປີຊະຈັ່ງຊິພ້ອມນີ້ນ້ອງລະ? ປະມານ 23-24. 23-24 ປີ. ໂອ້ ຕອນນີ້ກໍ 16 ປີ. ຍັງຢູ່ 9 ປີ. ເນາະ. ລໍຖ້າອີກ 9 ປີໜຸ່ມໆ. ອ່ະ ບາງທີບໍ່ແນ່ ເຜື່ອວ່ານ້ອງມັກຮັກເພິ່ນເນາະ ຫຼືວ່າເພິ່ນມັກຮັກນ້ອງ. ບາງທີຈົບ ມ.7 ນີ້ກໍມີເນາະ. ນ້ອງຈົບ ມ.7 ກໍຍັງປະມານ 18 ປີເນາະ ນ້ອງຫຼ້າເນາະ. ໂດຍ. ໂດຍ. ກໍຄືແບບ ຄືມື້ນີ້ນີ້ບໍ່ໄດ້ຮຽນເນາະ ຄືອອກມາເປີດໃຈ. ໂດຍ. ຫຼັງຈາກໂອ້ລົມກັບເອື້ອຍແລ້ວ ແລ້ວຊິໄປທາງໃດຕໍ່ນີ້? ບໍ່ໄດ້ໄປໃສ. ກັບເຂົ້າເມືອເຮືອນບໍ? ແມ່ນ. ນ້ອງນີ້ມັກໄປຫຼິ້ນໄປທ່ຽວຢູ່ບໍ? ມັກ. ໄປຢູ່ເນາະ. ໄປ. ສະຖານທີ່ໃດທີ່ນ້ອງໄປບ່ອຍທີ່ສຸດນີ້? ແຖວບ້ານນີ້ແຫຼະ. ແຖວບ້ານ ໄປຫຼິ້ນນຳໝູ່ນຳຄູ່. ແມ່ນ. ໂອ້ ແບບໄປແບບສະຖານທີ່ທ່ອງທ່ຽວບ່ອນໄກນີ້ເຄີຍໄປບໍ່? ບໍ່ເຄີຍ. ໂອ້ ກາງຄ່ຳກາງຄືນນ້ອງໄດ້ໄປຫຼິ້ນບໍ່? ບໍ່. ໂອ້ ຖືວ່າຄ່ຳມາກໍນອນ. ແມ່ນ. ແລະນ້ອງນີ້ຊິມີເວລາໂອ້ລົມຜູ້ບ່າວຢູ່ບໍ່? ມີ. ມີເນາະ. ຖ້າວ່າເພິ່ນນີ້ໂທມາຫາ ນ້ອງກໍຊິແບບຮັບສາຍເພິ່ນບໍ່? ຮັບ. ຮັບເນາະ. ວິດີໂອຄໍເປີດກ້ອງອີ່ຫຍັງໄດ້ບໍ່? ໄດ້. ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. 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 ທາງຕິດຕໍ່ຂອງນ້ອງນີ້ມີຫຍັງແດ່? ມີເຟສກັບລາຍ. ເຟສກັບລາຍເນາະ. ມີຄົບເບິດເນາະ.